ກຳລັງມື້ແລກພີ່ນ້ອງເອີຍ ຊິມານອນເນາະ ນອນໄຮ່ນອນນາ ດຽວປ່ຽນເກັບມ້ຽນເຄື່ອງຂອງກັນເນາະ. ສຽງກົບສຽງຂຽດ. ເບິດແລ້ວ ນ້ຳຖ້ວມ ນ້ຳອັນ ຝົນຕົກແຮງ. ພາພີ່ນ້ອງໄປໄຕ່ກົບ ຕອນນີ້ກຳລັງເດີນທາງ ພານ້ອງລັດອອກນອນນານະພີ່ນ້ອງ ຖືວ່າຫ່າງຈາກບ້ານປະມານກິໂລໜຶ່ງ ຫຼາຍກິໂລເຕີບພີ່ນ້ອງເອີຍ. ມັນກໍຈະບໍ່ຄ່ອຍມີເຮືອນຄົນເນາະ ເຮົາຊິອອກມານອນນາ. ອັນນີ້ເປັນມື້ແລກພີ່ນ້ອງ ພາກັນອອກນອນນາມື້ແລກ ດຽວໄປພໍ້ກັນຢູ່ຖຽງນາພຸ້ນແຫຼະພີ່ນ້ອງ. ຕອນນີ້ຂັບລົດກ່ອນ. ເມີນ ເມີນ ຝົນຕົກຕະຫຼອດ. ດື່ມຂ້ອຍເຫັນບໍ່? ໄປ ໄດ້ພີ່ນ້ອງ. ນອນກະໄດ້ ຕອນນີ້ຫິວເຂົ້າແຮງອີ່ຫຼີພີ່ນ້ອງ. ບໍ່ ນອນເທິງເດີ. ເພື່ອນຈະບໍ່ໄດ້ປັດ ອັນນັ້ນກະຈັກມີອີ່ຫຍັງຢູ່ໃນ ນີ້ແຫຼະ ເອົາຜ້າແພມານີ້ປັດເອົາ. ເຮົາບໍ່ທັນໄດ້ມີທີ່ນອນ ເຮົາຊື້ອັນນັ້ນເອົາ ເອົາເຕັນມາ ກາງຢູ່ນອກ ກາງເຕັນເອົາ ນອນນີ້ກໍໄດ້. ຢ້ານທາງໃນ ເອົາເຕັນມາ ກໍໄດ້ແບບນີ້. ດຽວຊິ ສະບາຍດີເດີພີ່ນ້ອງ ອັນນັ້ນເນາະ ສະບາຍດີເດີ. ເອົາມາທຳໄມໂຄມ ດຽວຊິ ຊື້ມາມ່າອອກມາພີ່ນ້ອງ ກັບປາ ປາເຄິງ ປາເຄິງ ຈະໄປໃສ່ເບັດ ເອົາມາສອງໂຕ ຄືວ່າປາໄວ້ມັນໃຫຍ່ ປະແລ້ວ ປະສອງໂຕ ສາມໂຕ ໂຕໃຫຍ່ໂຕໜຶ່ງໂຕນ້ອຍ ນີ້ກໍເອົາມາແກງກິນນີ້ແຫຼະ. ອັນນີ້ອັນຍໍຂຶ້ນເທິງຖຽງພຸ້ນເປັນຫຍັງນີ້? ຫຍັງ? ເຕົາະເຮັດຢູ່ພຸ້ນ ເຮັດຢູ່ເທິງ ເອົາມັນຈືນຢູ່ດຸ່ມນີ້ ມັນຊື້ນ ມັນຈືນ. ດຽວຄຳແສງຊິ ມ້ຽນ ມ້ຽນ ອັນ ຕຽມຕັ້ງໄຟກ່ອນພີ່ນ້ອງ ຕິດໝໍ້ໄຟກ່ອນ. ຕອນນີ້ມັນຍັງບໍ່ທັນໄດ້ເຂົ້າທີ່ເຂົ້າທາງ ກຳລັງມື້ແລກພີ່ນ້ອງເອີຍ ຊິມານອນເນາະ ນອນໄຮ່ນອນນາ. ດຽວຕຽມເກັບມ້ຽນເຄື່ອງຂອງກັນເນາະ. ຄຳແສງດັງໄຟແລ້ວພີ່ນ້ອງ ດຽວໃຫ້ນ້ອງລັດຂົ້ວປາເນາະ ແກງປາ ຂົ້ວປາ ຂົ້ວປາ. ຖູໜ້ອຍໜຶ່ງກໍພໍກ່ອນນະ ແມດກໍບໍ່ໄດ້ເອົາມາເນາະ. ຂຽງເດ້ ຂຽງມາໃຫ້ແດ່. ຢູ່ໃສຂຽງ? ນີ້ ເອົາຫາເບິ່ງຢູ່ອັນນີ້ ນີ້. ເອີ ເອົາ ໂອ້ ພົນຝ້າອີກພີ່ນ້ອງ ລັດພົນຝ້າເປັນອີກ. ມັນເປັນຫຍັງເນາະ? ໂອ້ ກໍບໍ່ມີເນາະ. ບໍ່ແລະ ລ້າງໂລດ. ແບກເງິນແດ່ເດີ ໄປຕະຫຼາດມື້ອື່ນ. ຊື້ໂອ້ອີກ. ຊື້ໂອ້ ຊື້ພອຍ ຊື້ແນວໃສ່ເຄື່ອງຊອຍ. ແມ່ນຫຍັງແນວໃສ່ ແມ່ນຫຍັງເຄື່ອງຊອຍ? ເຍອະແຍະ. ມີດ ເອົາມີດສອງຄົມບໍ່? ມີດເລີຍ. ຮະ ແລ້ວຊິເອົາມາຫຍັງເຄື່ອງຊອຍ? ເຄື່ອງໃຊ້ອັນດຽວ. ໄປເອົາຜ້າມາຕິລະ ຊິຂົ້ວແນວໃດ? ເອີ ໄປເອົາອັນນັ້ນມາຕິລະ ຂຽງນະ. ຢູ່ໃສລະ? ຫັ້ນ ແຖວກາເຟຫັ້ນ ແຖວກາຊາມ ຫຼືບໍ່ກະແຖວຕົງນີ້. ດຽວຫາຂຽງກ່ອນພີ່ນ້ອງ ຂຽງຈັກຢູ່ໃສ. ກິນເຂົ້າແລງນຳກັນພີ່ນ້ອງເອີຍ ຢູ່ໄຮ່ຢູ່ນາ ຊິໄດ້ຍິນແຕ່ສຽງກົບສຽງຂຽດນີ້ແຫຼະ ໂອດາດໂອດາດຢູ່. ນີ້ແຫຼະ ປາເຄິງ ປາເຄິງ ປາເຄິງສອງຕົວ ໄປ. ປາຄັງ ຄົນໄທເອີ້ນປາກົດ ປາກົດຄັງ. ເຮັດທາງໃດເຫັນຢູ່ເດີ. ຫາໄມ້ຫາຕອກກ່ອນ. ກະເສຍພີ່ນ້ອງເອີຍ. ດຽວໃຫ້ນ້ອງລັດເພິ່ນແກງສູ່ກິນພີ່ນ້ອງ. ຊ່ອຍກັນເຮັດພີ່ນ້ອງ ຫິວເຂົ້າ. ເຮັດໄປຫຍັງ ຢູ່ອັນນັ້ນ ຕົ້ນໄມ້ມັນນັ້ນເນາະ ວ່າຊິ ຢູ່ກະທົງ ຢູ່ກະທົງອັນນັ້ນບໍ່? ເອີ ຢູ່ກະທົງ ເອົາໄປເປັນໂຮມແບບນີ້ພີ່ນ້ອງ. ໃສ່ຫຼາຍແລ້ວມັນເຜັດແລ້ວ. ແກງປາເຄິງໃສ່ເຫັດເຂັມ ເຂັມທອງ ເຫັດເຂັມ ໄປລ້າງເຫັດກ່ອນ. ເຫັດເຂັມກິນແກງນົວບໍ່? ນີ້ເປັນຫຍັງ? ອັນນີ້ເດ້. ນີ້ຫຍັງ? ນີ້ຫຍັງ? ນີ້ແຕ່ພູເຂົາ ນີ້ພູ ນີ້ອັນນັ້ນ ພີ່ນ້ອງ. ນີ້ຫຍັງ ເຈັບບໍ່? ໄປກິນແລງນຳກັນເດີພີ່ນ້ອງເດີ. ດາລາມົງດາມາເດີ. ເຮົາຈະອອກໜ້າບໍ່ທັນໄດ້ມີຫຍັງ. ໂອ້ຍ ຕຳບໍ່ແຫຼກເນາະ ບັກພິກອັນນີ້ເນາະ. ຕຳແມ່ນກະເທາະ ແກງແມ່ນໃຊ່ບໍ່? ຫຶ? ແກງແມ່ນ ແກງສີດຳ. ນ້ຳຮ້ອນ ນ້ຳຮ້ອນ ປາເຄິງກໍໃສ່ເປັນໂຕນີ້ພີ່ນ້ອງເອີຍ ບໍ່ໄດ້ຫັ່ນ ບໍ່ໄດ້ຫຍັງດອກ ນ້ອງລັດເພິ່ນວ່າ ຄົນລະໂຕເດ້ ໃສ່ເປັນໂຕເພິ່ນວ່າ ໃສ່ໂຕນ້ອຍ ໃສ່ໂຕໃຫຍ່ ສົມໂຕເນາະ. ໃສ່ຈອຍກໍກິນໜ້ອຍດຽວ. ອ່ະ ບາດນີ້ມີແຕ່ມອບໃຫ້ນ້ອງລັດພີ່ນ້ອງ ຊຸດນ້ອງລັດເພິ່ນ ເອົາແກງຖ້າກິນ ເພາະວ່າເບິດແລ້ວ ເບິດໜ້າທີ່ແລ້ວ. ແລ້ວກໍເບິດແລ້ວ. ຫິວເຂົ້າ ຫິວເຂົ້າ. ສຽງຂຽດນີ້ແຫຼະ ແຊວໆຢູ່ພີ່ນ້ອງເອີຍ ເຂົ້າໃນກ້ອງແຮງບໍ່ຈັກ ໃກ້ບໍ່? ມັນຊິເຂົ້າກ້ອງ ສຽງຂຽດມັນເຂົ້າແຮງບໍ່ຈັກ. ຈະໄດ້ຂຽດບໍ່? ໄດ້ບໍ່? ບໍ່ໄດ້ ແນວລະຢ່າງເລີຍ. ໄປນຳກັນ. ຢາກນ້ຳເດີ. ເຍາະ ເຍາະ ເຍາະ. ເອົານ້ຳສົດນຳ ຫອມຫຸຍ ເກັບໄວ້ຢູ່ໃດ ຊິເອົາມາ. ຢ້ານແຕ່ສຽງຂຽດມັນຊິເຂົ້າໂທລະ ເຂົ້າກ້ອງເນາະ ມັນຊິດັງຍົວໆ ໂພດບໍ່ຈັກພີ່ນ້ອງເອີຍ. ມາເດີ ມາ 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 ມາ. ໂອ້ ປາເຄິງ ໂອ້ຍ ຍັກເລີຍ ຕອນໃຫຍ່ເລີຍ ແກງເບິດໂຕະ. ນອນນາ ມື້ອື່ນຊິເຮັດຕະກ້າພີ່ນ້ອງ ມື້ອື່ນເຮັດຕະກ້າແຕ່ເຊົ້າ ຂາດແນ່ ຂາດຕະກ້າແລ້ວກະໄຖຫຸດ ມື້ອື່ນບໍ່ແລ້ວດອກ ມື້ອື່ນ ເພາະວ່າມັນຍັງຫຼາຍໄຮ່ຢູ່ ມື້ອື່ນແຫຼະ. ໄປດອກ ໃຫ້ນ້ອງລັດໄຖຊ່ອຍ. ປ່ຽນກັນ ຈະເອົາເມຍມາໄຖນາອີກບໍ່? ເປັນງາມ ແຕ່ງ ຄືບໍ່ເອົາຜົວຊະ? ແຕ່ງກໍແຕ່ງເລີຍ ນິໄສແຕ່ງ ຖ້າລອງກໍທັນໃຫ້ ຖ້າລອງບໍ່ທັນໄດ້ລາວ ບໍ່ທັນໄດ້ຂອດທ່ອນ. ມາເດີພີ່ນ້ອງ ເຂົ້າແລງນຳກັນ. ຫຼານກໍຢາກອອກມານອນນານຳ. ດຽວມື້ໜ້າກ່ອນຈັ່ງເອົາຫຼານອອກມາ ມັນຈັ່ງບໍ່ ແລ້ວ ກໍຫຍອກກໍຍາວເພື່ອ ຈະຊິເອົາຫຼານ ຈະຊິເຮັດວຽກເນາະ ຢູ່ນຳແມ່ ຕ້ອງເຂົາລຸກ ຕ້ອງເຂົາລຸກຊ່ອຍເຮັດຫຍັງ ກໍບໍ່ໄດ້ດົກດອກ ເອົາມາປວດ ປວດສະໝອງ. ຖຽງກໍຍັງບໍ່ທັນໄດ້ ສະຖານທີ່ຍັງບໍ່ທັນໄດ້ປານໃດພີ່ນ້ອງ. ບໍ່ທັນເມືອ ມື້ອື່ນໄປຊື້ມາໄຟ ເຂົາຢາກຊື້ມາໄປເຈີກໍບໍ່ຊື້ 400,000 450,000 ມາໄຟມາໄຕ້ນີ້ແຫຼະພີ່ນ້ອງ ມາໃສ່ໂຊລາເຊວແລ້ວກໍໄຕ້ ອາຫານກິນໃນບ້ານນີ້. ເອົາອັນໜ້ອຍກໍໄດ້ບໍ່? ເອົາໜ້ອຍແຫຼະ ຊິຊ່ຳນີ້ ບໍ່ເຈັງຫວາ? ປະມານນີ້ ມັນຍາວປະມານນີ້ ບໍ່ເຈັງ ມາເອົາໄຟເຂົາ ບໍ່ເຈັງກໍມີ ເຮັດວຽກໃສ່ ເອົາໄຟໜ້ອຍ ຈຳບໍ່ຈຸເອົາ. ປ້າ ເມື່ອຄືນຄືເພິ່ນຍັງມາຕັດໄມ້ຕັດຫຍັງ. ມາພີ່ນ້ອງ ດຽວຂໍອະນຸຍາດກິນເຂົ້າກ່ອນ ແຊບໆ ຫິວພີ່ນ້ອງ. ດຽວເຮົາກໍຊິກາງເຕັນນອນ ໃຜກໍມີເຕັນ ເອົາເຕັນມານຳ. ນ້ຳກໍຖ້ວມບ້ານດ່າງໆ ເອີ ມື້ນີ້ ສູ້ໆເດີໝູ່ ກໍແຈ້ງເຕືອນແລ້ວເດ້ ຍັງວ່າທາງລຸ່ມຫັ້ນລະວັງ ຈັ່ງໃດກໍຕ້ອງຖ້ວມຢູ່ດີເນາະ ເພາະວ່າຄືກຳແພງວ່າມັນມີສອງແມ່ນ້ຳ ແມ່ນ້ຳໃຫຍ່ໆ ມັນມີສອງແມ່ນ້ຳໄປໄຫຼໂຮມກັນ ແລ້ວກໍຈັ່ງໄປຮອດອັນຊະນະສົມບູນບ້ານບ່າວສຸກເນາະ ມັນກໍໄປຮອດ ເພາະວ່າມື້ວານນີ້ຫັ້ນນ້ຳກຳລັງໂຮມຢູ່ແຖວບ້ານຄຳແສງນີ້ແຫຼະ ມັນລົງແລ້ວ ມື້ວານນີ້ເລີ່ມລົງ ລົງແດ່ແລ້ວ. ແລ້ວມັນກໍໄປໂຕນ ບັດແລ້ວມັນໄປ ລົງນ້ຳຂອງ ບັດແລ້ວມັນໄປໂຮມກັນ ທັງນ້ຳເຊັດ ທັງນ້ຳເຊໂຮມກັນ ແລ້ວກໍຈັ່ງໄຫຼເຂົ້າບ້ານບ່າວສຸກເນາະ ກໍຄືບ້ານຕາງລ່າງ ບ້ານບ່າວສຸກຖ້ວມ. ເຫັນວ່າຂົນເຂົ້າຂົນນ້ຳໜີກັນສະໜັ່ນ ຂຶ້ນຫຼັງຄາ. ຊັ້ນສອງ ຢູ່ໄດ້ຢູ່ ດີແຫຼະ ອັນເອື້ອຍວັນ ຫຼືວ່າອັນນັ້ນ ຄອບຄົວອັນນັ້ນ ເຂົາເອົາອັນນັ້ນອອກເນາະ ເຂົາດູດເອົາປາກ່ອນເນາະ. ເຂົາດູດເອົາປາໃນໜອງຂຶ້ນເບິດເດ້. ບ່ອນໄປເບິດ ບໍ່ ນ້ຳມັນຖ້ວມໝົດເລີຍ. ບໍ່ຍັງຫລອກ. ປູບ່ອນໄວ້ພີ່ນ້ອງ. ເອົ້າ ຝາຮອງພື້ນມັນຢູ່ໃສ? ມັນມີຝາຮອງພື້ນໃດ? ຝາຮອງພື້ນມັນຢູ່ໃນນີ້. ອັນໃດ? ຖືກແລ້ວ ເອົາອອກທາງນີ້ ເອົ້າ. ບໍ່ ກູຊິເອົາທາງຂ້າງເອົາ. ອອກທາງນີ້ເດ້. ແຕ່ວ່າຊິເອົາທາງໜ້າ. ອັນນີ້ຜ້າປູພື້ນນີ້ແຫຼະ. ເອີ ນີ້ແຫຼະ ຕຳໄປຕຳລາວ. ນີ້ຈ້ະ. ຕໍ່ເຫຼັກນີ້ ມີສະໝໍ. ດຽວປູບ່ອນໄວ້ເດີພີ່ນ້ອງ ດຽວຈັກໜ້ອຍກໍນອນ ຍາມນອນແລ້ວກໍນອນ ມັນຈັ່ງບໍ່ຍາກ. ນອນສີ່ຄົນໄດ້ ສັ່ງວ່ານອນສາມຄົນເດີ ເອົານອນສອງຄົນເດີ ເອົາທາງນີ້ກໍໄດ້ນະ ໂອ້ຍ ບໍ່ໄດ້ນະ ເອີ ເປັນຫຍັງວະ ເອົາໄດ້ ແຕ່ວ່າຍອດບໍ່ໄດ້ນະ ນີ້ແຫຼະ ກໍມີຫຼາຍມື້ນີ້ ຊິໄປເຍືອງຂຽດບໍ່? ຖ້າຊິໄປເຍືອງຈັ່ງວ່າກັນອີກເທື່ອພີ່ນ້ອງເອີຍ. ຊິອາບນ້ຳໄປເດີ ຂອງມັນເດີ ໃໝ່ຊະ ໃໝ່ບໍ່? ອັນນີ້ກໍ 9 ໂມງເດີພີ່ນ້ອງເນາະ 3 ທຸ່ມ 9 ໂມງຄືນ. ມື້ອື່ນນ້ອງລັດເພິ່ນວ່າຊິໄປຕະຫຼາດນັດແຕ່ເຊົ້າໆ. ໂອເຄພີ່ນ້ອງ ເຈີກັນຄລິບໜ້າ EP ໜ້າເດີ. ສຳລັບຄລິບນີ້ກໍຂອບຄຸນຫຼາຍໆເນາະ ທີ່ຕິດຕາມຮັບຊົມແຕ່ຕົ້ນຈົນຈົບ ຕິດຕາມຮັບຊົມຄຳແສງໜ້າ ແລ້ວກໍນ້ອງລັດສາຍກິນນະ. ຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງເດີ ສູ່ຜູ້ສູ່ຄົນເນາະ. ບາຍບາຍພີ່ນ້ອງ ສະບາຍດີເດີ. ບາຍບາຍ. ເມົາ ນີ້ມັນເຂົ້າມາ.